ເຮົາກໍປະບໍ່ໄດ້ທຸກຄົນເລີຍ. ຂີ້ຕົມກໍຕ້ອງຕີແບບນີ້ພີ່ນ້ອງ. ຄືມັນກໍເຈົ້າກໍມາແຫ່ແຕ່ມື້ຄືນນີ້ທຸກຄົນເລີຍ 2 ວັນ 1 ຄືນ. ເອົາ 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 ພີ່ນ້ອງເອີຍ ສາວຫວ່າງກໍກຳລັງຊິໄປສົ່ງສະການ. ເຂົາເຈົ້າຕຳພິທີຄືເອົາໃບໄມ້ກ່ອນມາປັດພີ່ນ້ອງ ມັນເປັນຕາມປະເພນີ. ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນແລງໆ ທຸກຄົນເລີຍ. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມປະເພນີເຂດຊົນນະບົດໝູ່ບ້ານຂອງສາວມຸກທຸກຄົນ ເພາະວ່າໝູ່ບ້ານນີ້ກະມີຄົນເສຍຊີວິດໃນມື້ນີ້ທຸກຄົນ. ເຂົາເຈົ້າກະຊິມາເຮັດງານລະປຶກເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າເມືອງກອງ. ຈັ່ງໃດກໍໄປຕິດຕາມຮັບຊົມນຳກັນລະພີ່ນ້ອງ. ມື້ນີ້ຝົນຟ້າອາກາດກະ ໂອ້ຍ ພີ່ນ້ອງເອີຍ ລຳບາກຫຼາຍເລີຍພີ່ນ້ອງ ຂີ້ຕົມໂຄດຫຼາຍເລີຍທຸກຄົນ. ບອມຕາກະຊິໄດ້ເບິ່ງຮັບຊົມວິຖີຊີວິດປະເພນີເຂດນີ້ແບບໃດພີ່ນ້ອງ. ເຂົາເຈົ້າກະຊິເຮັດງານລະປຶກ ຕີກອງ ຕີຄອງ. ມື້ນີ້ເຂົາເຈົ້າກະຕີຈົນສອດແຈ້ງເດ້. ນີ້ທຸກຄົນ ເຮືອນຫຼັງນີ້ລະພີ່ນ້ອງເອີຍ ຕໍ່ເລີຍນະ. ມື້ນີ້ເຮົາກະຊິມາກິນທານທຸກຄົນເອີຍ ມາຊ່ອຍເຂົາເຈົ້າແດ່ ເພາະວ່າເຮົາກະຂໍສະແດງຄວາມເສຍໃຈນຳພີ່ນ້ອງເອີຍ. ນີ້ກະກິນທານ. ທີ່ກະເຮືອນເຮົາເຂົາກະຄືກັນ ເຂົາກະສົ່ງຄືກັນ. ແກ້ວວິໄລ ເຫັນຫຼາຍຊຽງ ຄຽງອັນນີ້. ໂອ້ ຈັນແກ້ວ ວິລະເລຍ ບ້ານຕານຕຸ້ຍ ຕານຕຸ້ຍ. ຢ່າເບິ່ງແຕ່ດັງວີ ອາຈານແກ້ວໂອ້ໃຫ້ແຕ່ຕາໂອ້ຍ ແຕ່ຕານຕຸ້ຍ ກີ້ແຕ່ກ່ອນ ອາຈານແກ້ວ ອ້າວ ຄືເມື່ອມັນຈັກ ເຮັດໃຫ້ໄດ້ກິນເຫຼົ້າຢູ່ບໍ່ນີ້ນະ? ກິນເຫຼົ້າໄດ້ ກິນຈອກໜຶ່ງເດີ ໃຫ້ຢູ່ດີມີແຮງ ເບຍລັງໜຶ່ງ. ອໍ ທາງນີ້ນະ ຈັບຈອກເຫຼົ້າເລີຍເຈົ້ ເບຍລັງໜຶ່ງເດີ. ສາວມຶກຄົນງາມທຸກຄົນ ກິນໄດ້ບໍ່? ໄດ້ ແຕ່ວ່າມື້ໄອ້ຂາກອງນີ້ ປ້ອນໄດ້ບໍ່? ປ້ອນໄດ້ເດີ ຕີ. ແຊບລາວຜູ້ສາວນີ້ ແຫວຕາ ເອົາຈັບນີ້ ເຈົ້າລະ ເອົາດິ ສອງຈອກເລີຍເດີ ສອງ ເຈົ້າກໍສອງ ສອງເບື້ອງ ເຈົ້າກໍຈັບລາວໝົດ ຂ້ອຍກໍສອງເບື້ອງ ຈັບກອງໄວ້ເລີຍ. ນີ້ໆ ທຸກຄົນເອີຍ ເອົາ ຕົວນີ້ຈັບຕົວນີ້ ຊຶມທາງມື່ນ ບໍ່ ນີ້ ແຕ່ມື້ນີ້ນີ້ກັບມອນ ມື້ນີ້ກະເສຍໃຈນຳຫຼາຍໃນສາວມຸກບ້ານນີ້ທຸກຄົນເອີຍ ເພາະວ່າເພື່ອນ ອ້າຍເພິ່ນ ແລ້ວກະອີ່ພໍ່ຂອງເພິ່ນຈາກໄປແລ້ວ ກໍເລີຍເຮົາກໍມາກິນທານພີ່ນ້ອງ ມັນເປັນຕາມປະເພນີຮີດ 12 ຄອງ 14 ບ້ານເຮົາທຸກຄົນ. ອັນນີ້ກໍຄືເຂົາເຈົ້າກໍຕີຈົນສອດແຈ້ງເລີຍທຸກຄົນ ຄັນເຮົາຕີບໍ່ເປັນກໍບໍ່ໄດ້ເນາະ ຕ້ອງຕີໃຫ້ມັນເປັນ ໃຫ້ມັນຖືກຈັງຫວະທຸກຄົນ. ປະເພນີບ້ານເຮົາພີ່ນ້ອງ ເຮັດຈັ່ງໃດທຸກຄົນເອີຍ ໃນໜ້າຝົນ ກະໝູ່ບ້ານນີ້ເຂົາເຈົ້າກະເຮັດງານລະປຶກພີ່ນ້ອງ ໝູ່ບ້ານຕະກໍ ເມືອງນອງ ແຂວງສະຫວັນນະເຂດທຸກຄົນ. ກະຂໍສະແດງເສຍໃຈນຳຫຼາຍພີ່ນ້ອງເອີຍ. ສະບາຍດີສາວມຶກ ສະບາຍດີ ສະບາຍດີ. ພີ່ນ້ອງຂອງນ້ອງບໍ່? ແມ່ນ ເປັນລູກ. ອໍ ລາວເປັນໄຂ້ຫຼືວ່າຈັ່ງໃດ? ບໍ່ແມ່ນ ຄົນໂສດ ນີ້ ກິນເຂົ້າແລ້ວກໍເປັນລົມ. ໂອ້ ຕາ ນີ້ມານີ້ຄົນໂສດ. ອໍ ກິນເຂົ້າກິນນ້ຳແລ້ວກະໄປເລີຍ ຈາກໄປເລີຍ. ໂອ້ ບໍ່ໄດ້ ມານີ້ນະ ກິນອັນນັ້ນ ລົມກະໄປເລີຍ. ໂອ້ ມັນສະຫຼົບເລີຍ. ໂອ້ ພີ່ນ້ອງເອີຍ ມັນເປັນອັນນະ ອັນນະ. ເບິ່ງເກີບເຈົ້ານະ. ໂອ້ຍ ພີ່ນ້ອງ ພໍດີຕອນແລກບໍ່ມີຜູ້ບ່າວມາຫາແລ້ວເນາະ. ຂີ້ຕົມຫຼາຍເລີຍທຸກຄົນ. ໂອ້ຍ ພີ່ນ້ອງເອີຍ ສົງສານຫຼາຍເລີຍພີ່ນ້ອງ ຊາວໝູ່ບ້ານນີ້ທຸກຄົນ. ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງ ລຸ້ນປູ່ຍ່າຕາຍາຍແຕ່ກີ້ ເຮົາກະປະບໍ່ໄດ້ພີ່ນ້ອງເອີຍ. ມັນນອນໄດ້ ຄັນຜູ້ບ່າວມາລົມ 7 8 ໂມງນີ້ເມືອບໍ່ໄດ້. ຜູ້ບ່າວເມືອຖ່າຍຢູ່ນີ້ເມືອບໍ່ ຫຼືວ່າໃຫ້ມານີ້? ໄປຫຼິ້ນນ້ຳກະເມືອບໍ່ໄດ້ ເມືອບໍ່ໄດ້ ບໍ່ໄດ້. ຄັນເມືອໄດ້ມີແຕ່ຂ້ອຍກັບເຈົ້າ. ເອົາຕາຍ ສວຍໂອກາດອີກເລີຍ. ເພາະວ່າບັນຍາກາດຍາມແລງໆນີ້ ເຂົາເຈົ້າກະຊິເອົາໂຕະຕັ່ງພີ່ນ້ອງເອີຍ ທັງສາມໝູ່ບ້ານ ກໍຄືເຂົາເຈົ້າກະຕ້ອງນັ່ງເຝົ້າຊົດແຈງທຸກຄົນ. ໂດຍ ໂດຍ ເປັນປະເພນີເນາະອ້າຍເນາະ. ຕອນນີ້ທັງຊາວໜຸ່ມ ບໍ່ວ່າຈະເປັນຫຼາຍໆໝູ່ບ້ານທີ່ເຂົາເຈົ້າມາ ກໍຄືຕ້ອງເອົາໂຕະຕັ່ງມາຢູ່ຈຸດນີ້ທຸກຄົນ. ເອີ ຈັ່ງໃດເຂົາເອົາເລີຍລົດໄຖ. ອໍ ນີ້ກຳລັງເຂົາ ເຄີຍລໍ ອາຈວຍ ເຄີຍ ເຄີຍ ເປັນເຄີຍບໍ່? ພວກນີ້ຊິບໍ່ຄືແນ່. ເອົາ ສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບຳຕາກະຊິມາຕໍ່ EP ໝູ່ບ້ານນີ້ເລີຍທຸກຄົນ. ໝູ່ບ້ານນີ້ກະມັນຄ່ຳທຸກຄົນເອີຍ ກໍເລີຍເຮົາກໍບໍ່ໄດ້ຖ່າຍ. ອັນນີ້ກະເປັນຕອນເຊົ້າໆ ພີ່ນ້ອງເຂົາເຈົ້າກໍມາທຳພິທີເລີຍ. ມື້ນີ້ກະເປັນມື້ສຸດທ້າຍທີ່ເຂົາເຈົ້າກໍໄປສົ່ງສະການ ເປັນຕາມປະເພນີຊົນເຜົ່າມັງກອງ ໝູ່ບ້ານຕະກໍ ເມືອງນອງ ເຂດຊົນນະບົດລາວ ແຂວງສະຫວັນນະເຂດທຸກຄົນ. ບອກພີ່ນ້ອງ ເປັນງານລະເປີດບ້ານເຂົາເຈົ້າທຸກຄົນເອີຍ. ກໍຄືຂີ້ຕົມມັນຫຼາຍເລີຍທຸກຄົນເອີຍ ມັນເປັນຕາມປະເພນີ ຮີດ 12 ຄອງ 14 ພີ່ນ້ອງ. ກໍເລີຍເຂົາເຈົ້າກໍຕ້ອງເອີ້ນໝູ່ຄູ່ໃຫ້ມາຢູ່ຈຸດນີ້ພີ່ນ້ອງ ແລ້ວກໍເຂົາເຈົ້າກໍຮອດເວລາແລ້ວ ເຂົາເຈົ້າກໍຈຶ່ງໄປຖິ້ມ ຫຼືວ່າໄປສົ່ງສະການຢູ່ປ່າຊ້າເດ້. ເບິ່ງຂີ້ຕົມນີ້ໂຄດຫຼາຍເລີຍທຸກຄົນເດ້ ເຫັນບໍ່? ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາກໍ ຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງ ຕ້ອງເຮັດເດ້ທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກໍຊິທຳພິທີທຸກຄົນເດ້. ຄຸນໝໍກໍຊິເຮັດພິທີແລ້ວທຸກຄົນເດ້. ພິທີຊິໄປສົ່ງສະການໃຫ້ຂຶ້ນສະຫວັນຊັ້ນຟ້າໄປໂດຍດີພີ່ນ້ອງ ບໍ່ໃຫ້ເຈັບບໍ່ໃຫ້ໄຂ້ທຸກຄົນເດ້. ມັນເປັນຕາມປະເພນີຊົນເຜົ່າມັງກອງບ້ານເຮົາ. ນັ່ງຢູ່ທາງໃນເລີຍນ້ອງເຂົາ. ເອີ ນ້ອງເສຍຊີວິດແລ້ວນະ. ແຕ່ວ່ານີ້ເປັນບັນດາອ້າຍນ້ອງຢູ່ທາງບ້ານ ຊາວບ້ານ. ຜູ້ຜູກແຂນນີ້ເດ້ຊະ ລາວມີໄພ້ສະແຂນໃຫຍ່ສອງອັນນີ້ນະ ໄພ້ນີ້ນະ. ເຄີຍເກົ່າ ເຄີຍເກົ່າ ເຄີຍເກົ່າເຄີຍໃໝ່ ເຄີຍກູຢາ. ເອີ ໄພ້ສະແຂນໃຫຍ່. ເອີ. ອັນນີ້ເຂົາເຈົ້າຕ້ອງເອີ້ນໝູ່ຄູ່ກັນພີ່ນ້ອງເອີຍ ມາເຂົ້າທຳພິທີ ຈັບມືຈັບແຂນກັນ ມັນເປັນຕາມປະເພນີບ້ານເຮົາ. ຄັນບໍ່ເຮັດມັນກໍບໍ່ວິດ ເບິ່ງກະ ມັນກໍບໍ່ໄດ້ສຳຄັນ ແຕ່ສຳຄັນເດ້ທຸກຄົນເດ້ ປະເພນີບ້ານເຮົາພີ່ນ້ອງ ຕ້ອງເຮັດແບບນີ້ທຸກຄົນ. ຂີ້ຕົມກະຢາກໍຕ້ອງຄ່ອຍເຮັດຄ່ອຍໄປ ຊ່ອຍ ເຫັນບໍ່ພີ່ນ້ອງ? ຫຼັງຈາກນັ້ນເຂົາເຈົ້າກໍມາຈັບ ແລ້ວເຂົາເຈົ້າມາດຶງກັນທຸກຄົນ. ເອີ ປະເພນີເຂົາເຈົ້າທຸກຄົນ ຜູ້ສາວຍິນເຫຼົ້າໃຫ້ກິນ. ຂອບໃຈເດີຜູ້ສາວ. ຍັງບອກມັນໃຫຍ່ນະ. ໂຊກດີແລ້ວບໍ່ຕາຍ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ຄຸ້ມຄອງພີ່ນ້ອງເອີຍ. ຜູ້ຕາຍກໍໃຫ້ຂຶ້ນສະຫວັນຊັ້ນຟ້າ ຫັ້ນດີ. ໂດຍ ໂດຍ. ອັນນ້ຳຖ້ວມເນາະ. ຄ່ອຍບໍ່ ປະເພນີເດ້ ຜູ້ສາວຍິນກໍບໍ່ແມ່ນງ່າຍໆ. ຄັນຜູ້ສາວຍິນນີ້ມີແຕ່ຄົນຫຼໍ່ໆເດ້ທຸກຄົນ. ລາວຜູ້ສາວຕ້ອງແຊບຢູ່ແລ້ວ. ຊ່ວຍ ຊ່ວຍຂະໝໍອັນນັ້ນ ອັນຊອຍຫັ້ນ ທັງຜູ້ສາວຕະມາກະ. ສະບາຍດີ ສະບາຍດີ. ສະບາຍດີ. ເປັນຫຍັງຄັນເຮົາບໍ່ໄດ້ຍິນນີ້ບໍ່ໄດ້ບໍ່? ແມ່ນ. ອໍ ແຊບລາວເຈົ້າເນາະ. ອັນນີ້ຄືນາງເອກບ່າວໄກ່ບ່າວໄທ ອະນຸຍາດຖ່າຍກັນເດີ ເພາະວ່າມັນເປັນຕາມປະເພນີທຸກຄົນເດ້. ນ້ອງກະຍິນແລ້ວ ເຮົາກໍຈະເປັນຖ່າຍປະເພນີພີ່ນ້ອງເອີຍ ເພາະວ່າມີອ້າຍໃຫຍ່ເພິ່ນໃຫ້ຖ່າຍ ເພາະວ່າຜູ້ສາວຍິນເຫຼົ້າແບບໃດ ກໍເລີຍເຮົາກໍຈັດໃຫ້ຕາມຄຳຂໍອ້າຍໃຫຍ່ໃນໝູ່ບ້ານນີ້ ຜູ້ໃຫຍ່ບ້ານທຸກຄົນເລີຍ. ຖ່າຍທາງ ທາງນີ້ ໂດຍ ຂີ້ຕົມຫຼາຍເນາະອ້າຍເນາະ. ຂີ້ຕົມຫຼາຍ ວ່ານ້ຳຖ້ວມຄືກັນ. ໂອ້ ຫັ້ນຍັງບໍ່ໄດ້. ໂອ້ ເອົາ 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 ພີ່ນ້ອງເອີຍ. ແລ້ວປີນີ້ ລຳບາກເນາະ ສະຫວັດດີເນາະ ເຈົ້າເນາະ ເຈົ້າໄປຖືກເກີບໂບກມາ. ເຫັນບໍ່ທຸກຄົນເດ້ ຜູ້ສາວ ຍິນເລົ່ານີ້ ໂອ້ຍ ຄັນບໍ່ຍິນກໍບໍ່ໄດ້ ເພາະວ່າຜູ້ໃຫຍ່ບ້ານກໍຮ້າຍອີກ. ມັນເປັນຕາມປະເພນີ ຮີດ 12 ຄອງ 14 ຊຸມເຜົ່າມົ້ງກອງບ້ານເຮົາທຸກຄົນ. ຮັກແພງກັນພີ່ນ້ອງ ຊາວໜຸ່ມຜູ້ສາວກໍຄືຍິນເລົ່າ ຊາວໜຸ່ມຜູ້ສາວກໍຄືເຮັດວຽກເຮັດງານຊ່ອຍ. ເອົາ ບາງຄົນກໍຕີກອງອະທຸກຄົນ ຍາມເຊົ້າໆ. ເບິ່ງທຸກຄົນ ໂອ້ຍ ລຳບາກເລີຍທຸກຄົນເອີຍ. ປະເພນີເຮົາກໍປະບໍ່ໄດ້ທຸກຄົນເອີຍ ຂີ້ຕົມກໍຕ້ອງຕີແບບນີ້ພີ່ນ້ອງ. ຕີນີ້ກໍຕີມັນເປັນຈັງຫວະ ແລ້ວກໍມ່ວນຄືກັນ ເຂົາຟ້ອນຄືກັນ. ຖ້າວ່າມັນບໍ່ເປື້ອນ ມັນອາດຈະຂາດ ໄປຍາກ ມັນລົ້ມ. ເອົາ ນີ້ເຂົາເຈົ້າກໍຊິຈັບມືແຂນນະທຸກຄົນເດີ. ຄັນມີແຕ່ຜູ້ບ່າວ ແມ່ນ ມີຜູ້ບ່າວຜູ້ສາວນຳ ຜູ້ສາວ ຜູ້ສາວຍິນຫັ້ນ ກິນມ່ວນ ຕາຍເຂົາບໍ່ເມືອເລີຍ. ໄປບໍ່ໃຫ້ລົມເດ້. ໂອ້ ຄັນລົມບໍ່ໄດ້ບໍ່? ຄັນລົມບໍ່? ບໍ່ຕ້ອງຫຼາຍນັ້ນ ສັ້ນໆ. ເບິ່ງຄົນ ແຕ່ຄົນ ເຂົາວ່າໃຫຍ່ໆໝົດຫັ້ນ. ໂອ້ ໂນ ໂນ ຕາອ່ອນອີກ ຢູ່ໃນຕາອ່ອນອີກ. ອັນທຳມະດາຄືຕົ້ມນີ້ ເຂົາເຈົ້າອ້ອມແຫ້ງໆເລີຍທຸກຄົນນີ້. ເອົາ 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 ຜູ້ສາວຍື່ນໃຫ້ ຍື່ນໃຫ້ລາວ. ບຸກຂີ້ຕົມເລີຍ ຜູ້ສາວບຸກຂີ້ຕົມເລີຍ. ເຮຍມາແລ້ວ ລາວເຮຍມາແລ້ວ. ປະເພນີທຸກຄົນເອີຍ ແບບນີ້ແຫຼະພີ່ນ້ອງເອີຍ. ນີ້ ຜູ້ສາວກໍຢາກເຂົ້ານ້ຳແມ່ນບໍ່? ອົດ ຜູ້ສາວກໍອົດບໍ່ໄຫວ ຢາກເຂົ້ານ້ຳຄືກັນເລີຍ. ອົດເກີບມາໂລດ ອົດໄວ້ເກີບນະ ເຂົ້າມາໂລດ. ອ້າວ ຈົກລາວກໍຫຼຸດບາດນີ້. ເອົາ ຕອນນີ້ເຂົາເຈົ້າພັກຜ່ອນກ່ອນທຸກຄົນເອີຍ ເພາະວ່າຂີ້ຕົມມັນຍາກ ກໍເລີຍເຂົາເຈົ້າກະຊິດຶງກັນ ມັນກະຊິຊ້າ ປົກກະຕິກະດຶງກັນບໍ່ໃຫ້ປະກັນທຸກຄົນເອີຍ. ສະຫຼັບໄປສະຫຼັບມາ ສະຫຼັບໄປສະຫຼັບມາ ມັນເປັນຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມົ້ງກອງບ້ານເຮົາ. ສິ່ງທີ່ເຮົາປະບໍ່ໄດ້ທຸກຄົນເອີຍ ລຸ້ນປູ່ຍ່າຕາຍາຍແຕ່ກີ້ ປະເພນີບ້ານເຮົາທຸກຄົນ ຄັນບໍ່ເຮັດກໍບໍ່ມີເຮັດ. ແຕ່ຂີ້ຕົມມັນຫຼາຍ ນ້ອງກໍເລີຍປົດເກີບທຸກຄົນເລີຍ. ເອົາ ຫຼັງຈາກເຂົາເຈົ້າຈັບແຂນຂາ ເຂົາເຈົ້າກໍພັກຜ່ອນປະມານ 2 ນາທີ ເຂົາເຈົ້າກໍຊິເລີ່ມຕໍ່ທຸກຄົນເລີຍ ຈັບຕໍ່ອີກ ຊິດຶງຕໍ່ອີກ. ອັນນີ້ນີ້ ເບິ່ງນີ້ ເຮົາໄປໃຫ້ດາວລູກບໍ່ໄດ້ ເຮົາໄປດາວລູກແມ່ນບໍ່? ກົວກຳຊາເດ້. ເຂົາເຈົ້າມີແຕ່ອ້ອມນີ້ທຸກຄົນ ອ້ອມນີ້ຫຼາຍໆຮອບ. ຍາວແນ່ ແຕ່ມັນເຕະກັບມາຫຍັງ. ຮັດຂີ້ຕົມກໍຕ້ອງລຸຍເບິ່ງພີ່ນ້ອງ ເພາະວ່າເຂົາເຈົ້າດຳນາເຮັດໄຮ່ເຮັດສວນເລີຍທຸກຄົນ. ຂີ້ຕົມນີ້ເບິ່ງ ເຂົາເຈົ້າກໍປົດເກີບຫຼາຍໆເດ້ທຸກຄົນເດ້. ເຮັດງານລະປຶ້ມໃນໝູ່ບ້ານຕາກໍ ຊົນເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດເດ້ທຸກຄົນ. ເຈົ້າກ້ອງນະ. ມາອີກແລ້ວ ໂອ້ ນາງເອກກໍຄືຕາໃສໃຊ່ໄໝ? ໂອ້ ຜູ້ສາວຫຼາຍເນາະ ຜູ້ສາວໝູ່ບ້ານນີ້ມີແຕ່ຄົນງາມໆເດີທຸກຄົນ. ໂອ້ ສຸດຍອດ ສຸດຍອດ ຜູ້ສາວ ຍິນເຫຼົ້າຍິນເບຍພີ່ນ້ອງເອີຍ ມັນເປັນຕາມປະເພນີ ນີ້ບໍ່ພີ່ນ້ອງ? ນີ້ມີແຕ່ສາວງາມໆເລີຍ ຄົນຫຼາຍເລີຍບໍ່ທຸກຄົນ. ຜູ້ສາວໃນໝູ່ບ້ານນີ້ເຂົາເຈົ້າກໍບໍ່ຖິ້ມບໍ່ປະກັນ ສ່ວນຜູ້ຊາຍຄືຕີກອງເດ້ ແລ້ວກໍຕີຄ້ອງໄປນຳ. ອັນນີ້ແມ່ນເຂົາເຈົ້າກະຊິອ້ອມເຮືອນຄົນທີ່ເສຍຊີວິດທຸກຄົນ ເຫັນບໍ່? ຕີອ້ອມນີ້ແລ້ວກະທຳພິທີອີກ ແລ້ວກະຈຶ່ງໄປສົ່ງທຸກຄົນເລີຍ. ຮອດເວລາແລ້ວພີ່ນ້ອງ ກໍເລີຍເຂົາເຈົ້າກະມາອ້ອມເຮືອນຄົນທີ່ເສຍຊີວິດ ທັງສາມໝູ່ບ້ານເລີຍທຸກຄົນ. ກໍຄືແບບນີ້ທຸກຄົນ ປະເພນີ ເຫັນບໍ່? ກິນຄູ່ຈ້ະ. ໂອ້ ຄົນບໍ່ເຄີຍເມົາເຫຼົ້າເມົາເຮີ້ຍ. ເມື່ອຍຄືກັນບໍ່ຕິ? ໂອ້ ເມື່ອຍເດ້. ຕອນນີ້ແມ່ນເຂົາເຈົ້າກໍຊິກຽມເອົາໄປແລ້ວທຸກຄົນເດ້. ຮອດເວລາ 10 ໂມງແລ້ວທຸກຄົນ. ອັນນີ້ຄືເຂົາເຈົ້າຕ້ອງຕັດເດ້ພີ່ນ້ອງ ເຫັນບໍ່? ຕັດບາດດຽວ ບາດດຽວ ຕັດສອງເທື່ອມັນກໍບໍ່ໄດ້ທຸກຄົນ. ເຂົາເຈົ້າກໍເລີ່ມເອົາໄປແລ້ວຕອນນີ້ພີ່ນ້ອງ. ປະເພນີບ້ານເຮົາງານລະປຶບ ເບິ່ງພີ່ນ້ອງ ຂີ້ຕົມໂຄດຫຼາຍເລີຍທຸກຄົນ. ປະເພນີບ້ານເຮົາກໍຄືແບບນີ້ທຸກຄົນ. ອັນນີ້ກໍຄືແມ່ນເຂົາເຈົ້າກໍມາແຫ່ແຕ່ມື້ຄືນນີ້ທຸກຄົນເດ້ 2 ວັນ 1 ຄືນ. ໄດ້ ໄດ້ ເອົາ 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 ພີ່ນ້ອງເອີຍ ສາວວາງກໍກຳລັງຊິໄປສົ່ງສະການປະເພນີຮີດ 12 ຄອງ 14 ຊົນເຜົ່າມັງກອງບ້ານເຮົາ ຄືແບບນີ້ເລີຍທຸກຄົນເດ້. ຕ້ອງຊ່ອຍກັນທັງສາມໝູ່ບ້ານ ຫຼັງຈາກທີ່ເຂົາເຈົ້າຕີກອງ 2 ວັນ 1 ຄືນທຸກຄົນ. ອັນນີ້ແມ່ນເຂົາເຈົ້າກໍຊິເກັບເຄື່ອງຂອງເດ້ ເຄື່ອງຂອງຄົນທີ່ເສຍຊີວິດກໍຄືເຮົາເອົາບໍ່ໄດ້ທຸກຄົນເລີຍ ມີແຕ່ສົ່ງເບິດເຄື່ອງຂອງຂອງຄົນທີ່ເສຍຊີວິດພີ່ນ້ອງ ເປັນຕາມປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ອັນນີ້ກໍທັງສາມໝູ່ບ້ານນະ ເຂົາເຈົ້າກໍຊິເອົາເຄື່ອງຂອງ ເອົາຄົນລົດໝົດພີ່ນ້ອງເອີຍ. ຊິກຽມໄປ ຕອນນີ້ຊິກຽມໄປທຸກຄົນ. ເອົາ ເລີ່ມໄປແລ້ວທຸກຄົນ. ຕອນນີ້ເລີ່ມໄປແລ້ວທຸກຄົນ. ທັງສາມໝູ່ບ້ານເຮົາກະໄປສົ່ງກັນພີ່ນ້ອງເອີຍ ບໍ່ຖິ້ມບໍ່ປະກັນ ໃຫ້ມັນວິດອີດພີ່ນ້ອງ. ປະເພນີຊົນເຜົ່າວັງກອງ ໝູ່ບ້ານຕາກໍ ເມືອງນອງ ແຂວງສະຫວັນນະເຂດ ໄປສ່ອງສະການ ຫຼັງຈາກທີ່ເຂົາເຈົ້າເຮັດງານລະເປີບມາຕີກອງທຸກຄົນເລີຍ 2 ວັນ 1 ຄືນ. ມື້ນີ້ກະຊິເຂົ້າໄປສົ່ງຢູ່ປ່າຊ້າ ມັນເປັນຕາມປະເພນີ. ໝູ່ບ້ານນີ້ກະຄືເຂົາເຈົ້າກະບໍ່ໄດ້ເຝົ້າ ມີແຕ່ຟັງຢ່າງດຽວເລີຍທຸກຄົນ. ຄອບຄົວກໍບໍ່ໄດ້ໄປນຳບໍ່? ຮະ? ຄອບຄົວກໍບໍ່ໄດ້ໄປນຳບໍ່? ລູກເມຍບໍ່ໄດ້ໄປບໍ່? ໂອ້ໂຫ ຮະ? ປົກກະຕິເຂົາໄປໄດ້ບໍ່? ໄປໄດ້ເບິດ ໄດ້ເນາະ. ຮະ? ເອົາ ໄປບໍ່ມື້ນີ້ນະ? ໄປບໍ່? ໄປບໍ່? ຫຼາຍຄົນເນາະ ສາວມຶກເນາະ ຫຼາຍຄົນເຂົາເຈົ້າມາສົ່ງ. ໄດ້ກັບແຟນເຊ. ເອົາ ໄປສ່ອງນຳເຂົາເຈົ້າກ່ອນທຸກຄົນເດີ ຊ່ອຍກັນເລັກໆນ້ອຍໆ ພີ່ນ້ອງເອີຍ. ບ້ານເຮົາກໍຄືບ້ານເຮົາ ພີ່ນ້ອງ ຮັກແພງກັນ ປຽບສະເໝືອນບ້ານເຮົາກໍບໍ່ຖິ້ມບໍ່ປະ ກໍຄືເງິນຄຳບໍ່ມີ ກໍຄືແຮງງານກັນນັ້ນລະທຸກຄົນເອີຍ. ແຕ່ມື້ນີ້ກະຝົນຕົກ ມັນກະຊິເຊົາ ໝູ່ບ້ານນີ້ກະ ໂອ້ຍ ພີ່ນ້ອງເອີຍ ຊາວໝູ່ບ້ານຕາກໍກະເຮັດງານລະປຶບ ມັນກະຝົນຕົກຫ້າມປຽກເບິດພີ່ນ້ອງ. ຂີ້ຕົມກະໂຄດຫຼາຍເລີຍ ກໍຄືໂຄລນພີ່ນ້ອງ. ນີ້ປະເພນີບ້ານເຂົາເຈົ້າໝົດທຸກຄົນ ຜູ້ສາວກໍຄືຈັບແກ້ວເຫຼົ້າເດ້ ແລ້ວກໍມາເຢັນໃຫ້ສາວໜຸ່ມທີ່ມາສົ່ງສະການມື້ນີ້ພີ່ນ້ອງເອີຍ. ເຢັນຫຼາຍໆຄົນເລີຍພີ່ນ້ອງ ຖ້າຜູ້ໃດມາສົ່ງສະການກໍຄືຕ້ອງເຢັນໃຫ້ກິນພີ່ນ້ອງເອີຍ ຕາມປະເພນີບ້ານເຮົາ ເພາະວ່າເຫຼົ້າທີ່ເຮົາເອົາມາກໍຄືເຮົາເອົາເມືອບໍ່ໄດ້ທຸກຄົນ ກິນຕ້ອງເບິດພີ່ນ້ອງເອີຍ. ແປງວັດໃໝ່ລາວເນາະ. ໂອ້ ຂີ້ຕົມໂຄດຫຼາຍເລີຍທຸກຄົນເອີຍ. ອັນນີ້ຄືຮອດຈຸດປ່າຊ້າ ທາງແວກປ່າຊ້າເລີຍທຸກຄົນ. ຮອດທາງແວກປ່າຊ້າແລ້ວພີ່ນ້ອງເອີຍ. ສ່ວນຫຼາຍກັບໝູ່ບ້ານເຮົາຄືມີແຕ່ປ່າຊ້າກັບປ່າຊ້າ ໄປສົ່ງ ໄປຖິ້ມ ໄປຝັງເລີຍ. ມື້ນີ້ມາຫຼາຍໆໝູ່ບ້ານເລີຍທຸກຄົນ ມີສາວເມືອງກໍໄປນຳມື້ນີ້ ມາສ່ອງສະການນຳກັນພີ່ນ້ອງເອີຍ. ເປັນປະເພນີບ້ານເຮົາຕ້ອງໄປເນາະ ແຮງງານກັນທຸກຄົນ ຫຼາຍໆເລີຍສາວເມືອງມື້ນີ້ທຸກຄົນ. ໄປຫຼາຍຄົນ. ຍັງໄກເຕີບບໍ່? ຍັງໄກເນາະ ພາສາເນາະ ທາງພຸ້ນອີກ. ໂອ້ ໄກເຕີບເລີຍທຸກຄົນ ຍັງບໍ່ທັນໄດ້ຮອດເທື່ອທຸກຄົນເອີຍ. ປ່າຊ້າໃນໝູ່ບ້ານ ຊາວບ້ານຕາເກາະພີ່ນ້ອງ. ຍຢູ່ນີ້ນະເນາະ ປ່າຊ້ານີ້ ຖ້ວມບໍ່? ໂອ້ ອັນນີ້ກໍຮອດຈຸດນີ້ລະທຸກຄົນເອີຍ ຮອດຈຸດນີ້ລະທີ່ເຮົາໄປສົ່ງສະການມື້ນີ້ທຸກຄົນ. ນີ້ ຮູ້ແຕ່ນີ້ປິບໍ່? ເຮັດຢູ່ປິນີ້ ເຈີລາກ ເຂົາເຈົ້າຕຳພິທີຄືເອົາໃບໄມ້ກ່ອນມາປັດພີ່ນ້ອງ ມັນເປັນຕາມປະເພນີທຸກຄົນ. ຫຼັງຈາກນັ້ນກໍເຮົາກໍຊິເອົາລົງ. ນີ້ ອັນນີ້ຈະເປັນລູກຊາຍຂອງຄົນທີ່ເສຍຊີວິດພີ່ນ້ອງ ເພິ່ນກໍເອົາໃບໄມ້ມາປັດ ມັນເປັນຕາມປະເພນີ. ຕອນນີ້ທຳພິທີກໍຊິເລີ່ມເອົາລົງແລ້ວທຸກຄົນ. ບໍ່ມີຫຍັງ ຊິພາ FC ໄດ້ຮັບຊົມປະເພນີສົ່ງສະການເຂດຊົນນະບົດ ໝູ່ບ້ານຕາກໍ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງ ກະຈົບພຽງເທົ່ານີ້ກ່ອນທຸກຄົນເອີຍ. ມື້ນີ້ກະຕາມຕິດປະເພນີທາງນີ້ກະຄືແບບນີ້ລະພີ່ນ້ອງ. ສ່ວນຫຼາຍເຂົາເຈົ້າເສຍຊີວິດກະຄືໄປສົ່ງຢູ່ປ່າຊ້າຫຼາຍໆຄົນເດີທຸກຄົນເດີ. ໝູ່ບ້ານນີ້ກະຄືເສຍຊີວິດກະຄືເຜົາບໍ່ໄດ້ພີ່ນ້ອງ ມີແຕ່ຝັງດິນຢ່າງດຽວທຸກຄົນເດີ. ເປັນຕາມປະເພນີທີ 12 ຂອງ 14 ຊົນເຜົ່າມັງກອງບ້ານເຮົາ. ກະຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ. ຖ້າວ່າໄດ້ຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວຕາຍໃນຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ ໄປກັນເດີ.